ກາບສະບາຍດີ ທັກທາຍສະບາຍດີພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສະບາຍດີເດີ ທັງພໍ່ທັງແມ່ເນາະ. ສະບາຍດີ. ເປັນຈັ່ງໃດທາງພໍ່ ຍັງບໍ່ສະບາຍເນາະ? ໂດຍ. ແລ້ວກະໄຄແດ່ແລ້ວບໍ່? ກິນຢາແລ້ວເນາະ? ໄຄແດ່ແລ້ວ. ໂອ້ ເປັນຈັ່ງໃດ ຊິເມືອບໍ່ມື້ອື່ນ ຫຼືວ່າມື້ນີ້ຊິເມືອ? ມື້ອື່ນເນາະ ຄິດວ່າ ມື້ອື່ນພຸ້ນແຫຼະ. ມື້ນີ້ມັນຢ້ານຄ່ຳເນາະ ຮອດພຸ້ນເນາະ. ໂດຍ. ພີ່ນ້ອງເອີຍ ກໍຄືທາງບ່າວບົວເນາະ ບ່າວບົວກະໄດ້ບອກຜູ້ໃຫຍ່ເນາະ ບ່າວບົວກະໄດ້ຂໍທາງຜູ້ໃຫຍ່ເພິ່ນເນາະ ເຫັນທາງແມ່ນ້ອງເບີຍ ແລ້ວກະພໍ່ເພິ່ນເນາະ ວ່າທາງແມ່ເພິ່ນບໍ່ສະບາຍຢູ່ບ້ານເນາະ. ໂດຍ. ພີ່ນ້ອງເອີຍ ບ່າວບົວກໍເລີຍ ເພິ່ນກໍເລີຍໃຫ້ຄ່າລົດພີ່ນ້ອງ ພໍໄດ້ເມືອຮອດເຮືອນພີ່ນ້ອງເອີຍ. ໃນຈຳນວນເງິນນີ້ກໍເປັນເງິນຂອງແມ່ສຸນີເພິ່ນຄືເກົ່າຫັ້ນແຫຼະພີ່ນ້ອງ ຜູ້ເພິ່ນທີ່ຊ່ອຍເຮັດຫ້ອງນ້ຳ ແລ້ວກະແອມ ແລ້ວກະເກາະໂຮງຈອດລົດນ້ອງເບີຍເນາະພີ່ນ້ອງເນາະ. ກໍຄືແມ່ເພິ່ນຫັ້ນແຫຼະ ເພິ່ນກໍຊ່ອຍຫຼາຍຢູ່ພີ່ນ້ອງ. ເອົາພີ່ນ້ອງເນາະ ທາງບ່າວບົວກໍຊິໄດ້ມອບໃຫ້ເພິ່ນເນາະ. ໂອເຄເນາະພີ່ນ້ອງເນາະ ກໍຄືທາງແມ່ເພິ່ນກໍໄດ້ມອບໃຫ້ 1 ລ້ານເນາະ 1 ລ້ານກີບ ຄິດວ່າຊິຮອດຢູ່ເນາະ. ໂດຍ. 1 ລ້ານ ເພິ່ນກະຄືວ່າຫັ້ນແຫຼະເນາະ ເຮົາກະເຂົ້າໃຈຢູ່ ການເຈັບເປັນເອັນອຸ່ນກະ ມັນກະຈຳເປັນເນາະພໍ່ເນາະ. ໂດຍ. ພີ່ນ້ອງເອີຍ ທາງບ່າວບົວກະຊິໃຫ້ເພິ່ນເລີຍພີ່ນ້ອງເອີຍ. ຢູ່ໃສເງິນບາດ ເພາະເພິ່ນກະ ຄອບຄົວເພິ່ນກະບໍ່ສະບາຍພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ບ່າວບົວກະຊິນັບເບິ່ງເນາະ ນີ້ເງິນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະພີ່ນ້ອງເນາະ. ກະເງິນໃນຈຳນວນນີ້ກະເປັນເງິນຂອງແມ່ສຸນີເພິ່ນພີ່ນ້ອງເນາະ ເພິ່ນກະມີຈິດນ້ຳໃຈ ແລ້ວເພິ່ນກະໃຫ້ຄ່າລົດເພິ່ນເມືອບ້ານພີ່ນ້ອງ ທັງພໍ່ທັງແມ່ເພິ່ນຊິເມືອຢາມທັງຍ່າເພິ່ນພີ່ນ້ອງເອີຍ. ເພິ່ນວ່າບໍ່ສະບາຍແຮງພີ່ນ້ອງ ກໍເລີຍເພິ່ນຊິເມືອພີ່ນ້ອງເອີຍ. ເອົາພີ່ນ້ອງ ບ່າວບົວກະ ກ່ອນອື່ນບ່າວບົວກະຊິມອບໃຫ້ທາງແມ່ເພິ່ນເນາະ ຫຼືວ່າທາງພໍ່ເພິ່ນກໍໄດ້. ເອົາ ໂດຍ 1 ລ້ານກີບເນາະພີ່ນ້ອງເນາະ. ບ່າວບົວກະຊິໃຫ້ເພິ່ນຂອບມົກຂອບຄຸນຄືເກົ່າ ຂອບຄຸນແມ່ສຸນີເນາະ ແມ່ສຸນີເພິ່ນຢູ່ທາງເຢຍລະມັນພີ່ນ້ອງເອີຍ. ນີ້ກະມີຫຍັງເນາະ ຂໍຂອບອົກຂອບໃຈເດີແມ່ເອີຍ ໃຫ້ແມ່ຢູ່ດີມີແຮງເດີ ສຸຂະພາບເຂັ້ມແຂງເດີຕະຫຼອດໄປ. ສາທຸ. ໂດຍ. ນີ້ກໍເວົ້າບໍ່ຫຼາຍ ເວົ້າກໍບໍ່ເປັນອີກ. ໂດຍ ເນາະ ທາງແມ່ເພິ່ນນະ. ນີ້ແມ່ເອີຍ ໝູ່ເຈົ້າທ່ານໝູ່ຂ້ອຍນີ້ ໃຫ້ຢູ່ດີມີແຮງ ໃຫ້ແຂງແຮງໄດ໋. ໂດຍ. ບໍ່ໃຫ້ເຈັບບໍ່ໃຫ້ໄຂ້ເດີ ສາ ສາທຸ. ເວົ້າບໍ່ເກັ່ງ ເວົ້າບໍ່ເປັນ. ເວົ້າບໍ່ເປັນ. ໂດຍ ເອົາ ຈັ່ງໃດກໍທາງບ່າວບົວກໍຂໍຂອບມຸນຂອບຄຸນທາງແມ່ສຸນີຫຼາຍໆເດີ ຂໍໃຫ້ແມ່ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີພີ່ນ້ອງເນາະ. ທີ່ແມ່ທານເງິນມາໃຫ້ສ່ຳນີ້ ກໍຂໍໃຫ້ກັບມາຫຼາຍເທົ່າພັນເທົ່າເດີແມ່ເນາະ. ເອົາ ຂອບໃຈຫຼາຍໆ ເອົາ ສາທຸພີ່ນ້ອງ. ໂອເຄພີ່ນ້ອງເນາະ ທາງບ່າວບົວກໍໄດ້ໃຫ້ເງິນເພິ່ນເນາະ ເພິ່ນວ່າຊິກັບບ້ານໃນມື້ອື່ນເນາະ. ພີ່ນ້ອງເອີຍ ບ່າວບົວກໍເຫັນອົກເຫັນໃຈຢູ່ພີ່ນ້ອງເນາະ ເພາະວ່າເຈັບເປັນເອັນອຸ່ນນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງ ມື້ນີ້ທາງບ່າວບົວກໍຊິມາເບິ່ງທາງຊ່າງເພິ່ນເຮັດບ່ອນສີແອມຫັ້ນນະພີ່ນ້ອງເນາະ. ຄັກອີ່ຫຼີພີ່ນ້ອງເອີຍ ເພິ່ນເຮັດລະອຽດອີ່ຫຼີພີ່ນ້ອງ ຄັກແບບນີ້ 100% ເນາະ ຊ່າງເພິ່ນເຮັດຮ້ອຍ. ພີ່ນ້ອງເອີຍ ຄັກໆໆ ພີ່ນ້ອງ. ອ້າວ ຕອນນັ້ນຄືວ່າເຂົາເຮັດບໍ່ຄືກັນບໍ? ບໍ່ຄືແລ້ວ ຈະມາກະແບບນັ້ນແຫຼະ. ເຖິງແບບນັ້ນແຫຼະ ຕອກແຕ່ພຸ້ນມານີ້ ວ່າ ຕອກບໍ່ໄດ້ ບໍ່ມີໄມ້ເຊັນ ໄປຕາມເສັ້ນ. ຄັກພີ່ນ້ອງເອີຍ. ໄວທັນໃຈເດ້ ຊ່າງມາເຮັດພີ່ນ້ອງເອີຍເນາະ. ຊ່າງຂີ້ຄ້ານທຳ. ເອົາ ພີ່ນ້ອງເນາະ ໃຜມີງານຢາກຈ້າງນັ້ນນີ້ກໍສາມາດຕິດຕໍ່ຫາບ່າວບົວໄດ້ເນາະ ພີ່ນ້ອງເອີຍ. ເອົາ ກະໂອເຄເນາະພີ່ນ້ອງ, ສຳລັບຄລິບນີ້ບ່າວບົວກະໄດ້ໄປໃຫ້ເງິນທາງພໍ່ນ້ອງເບີຍ ແລ້ວກະແມ່ນ້ອງເບີຍເນາະພີ່ນ້ອງເນາະ, ເພາະວ່າມື້ອື່ນເພິ່ນວ່າຊິເມືອບ້ານເນາະພີ່ນ້ອງເອີຍ. ໃນລາຄາ 1 ລ້ານກີບພີ່ນ້ອງເນາະ. ແລ້ວກະບ່າວບົວຍັງຊິຊື້ໃສ່ສັງກະສີບໍ່ພໍເນາະພີ່ນ້ອງ, ຍັງສອງແຜ່ນເນາະ ນີ້. ທາງຊ່າງເພິ່ນຄິດໄລ່ຜິດພີ່ນ້ອງ, ຄິດໄລ່ຜິດມາ 11 ແຜ່ນເນາະ, ທັງເບິດເປັນ 13 ແຜ່ນພີ່ນ້ອງເອີຍ. ຍັງເຫຼືອໜ້ອຍໜຶ່ງພີ່ນ້ອງ, ແຕ່ວ່າຊິຊື້ໃສ່ເບິດພີ່ນ້ອງເອີຍ. ເອົາ ພີ່ນ້ອງເນາະ, ສຳລັບຄລິບນີ້ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ. ຈັ່ງໃດກໍຂອບຄຸນຫຼາຍໆເດີ, ຂອບຄຸນແມ່ສຸນີເດີເນາະ ທີ່ໃຫ້ບ່າວບົວເປັນສະພານບຸນໃຫ້ເນາະ. ພີ່ນ້ອງເອີຍ, ເອົາ ພີ່ນ້ອງ, ສຳລັບຄລິບນີ້ບ່າວບົວກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ. ທາງຊ່າງເພິ່ນກຳລັງຊິລົງມືເຮັດເລີຍ.